ສະບາຍດີເນາະທຸກຄົນ, ຕອນເຊົ້າໆມາມື້ນີ້ ເຮົາມາດຳນາຮັບຈ້າງຢູ່ແຖວບ້ານອື່ນເນາະ. ຕອນນີ້ເຮົາກໍກຳລັງຍ່າງໄປເລີຍນີ້. ຕອນເຊົ້າໆເຮົາພົບກັນກັບຊ່ອງບ່າວໂຈມບ້ານນາເນາະ. ຕອນນີ້ເຮົາກໍກຳລັງຍ່າງໄປດຳນາທີ່ຄົນເຈົ້າຂອງເຂົາຈ້າງເນາະ. ເຮົາຍ່າງໄປກັນເລີຍ. ຖຽງກໍໜ້າຈະແມ່ນຕົວນັ້ນເນາະ. ດຽວ ມີຄົນຢາກເຂົ້າຊ່ອງນຳແລ້ວເນາະ. ຄົນທີ່ຈະມາດຳນາໃນມື້ນີ້ສອງຄົນເນາະ. ໄປກັນເລີຍ. ໃກ້ຊິຮອດແລ້ວເນາະນີ້. ຊາວບ້ານພາມາ ລຸງລາວພາມາເນາະ ຜູ້ນັ້ນແຫຼະນະ. ໂອ້ ທາງກໍຍາກເນາະ, ທາງເຂົ້າມາທາງພຸ້ນແຮງຍາກ ທາງພຸ້ນ. ທາງ ອັນນີ້ກໍໜ້າຈະເປັນນາເຮືອເນາະ, ເຂົາບໍ່ໄດ້ເຮັດ ແຕ່ເບິ່ງກໍເຮັດ ນາຄັກກັບເຈືອເດ້ນາ. ດິບຂ້າວໄວ້ດົກ ອັນນີ້ ເອົາແນວລຸກ ຂ້າວດົກໄວ້ແຈະແລ້ວ ແຈະແລ້ວຂ້າວ ປ້າເອີຍ ກໍປະນາຄັກເລີຍນີ້ ລຸກປະນານີ້ຄັກເອີຍ ນານີ້ນະ ງາມນີ້ ດຳດ້ວຍ ນີ້ເຂົ້າ ຂະຢີ້ເນາະ ຜູ້ຕື້ທາງໜ້າ. ເອົາ ຕອນນີ້ກໍເຮົາຈົບຄລິບສ່ຳນີ້ກ່ອນເນາະ, ດຽວຊິໄປດຳນາແລ້ວເນາະ. ສະບາຍດີທຸກຄົນ, ເຈີຄລິບມາວັນນີ້ ຖ້າກ້າເນາະທຸກຄົນ. ນີ້ກໍຄືກຳລັງຖ້າເອົາກ້າມາເນາະ, ນີ້ຄືນາຍັງວ່າງ ພຸ້ນ ຄົນຖ້າກ້າຜູ້ສາວສອງຄົນເນາະ. ສະບາຍດີທຸກຄົນ, ຕອນນີ້ກໍຍັງຖ້າກ້າຄືເກົ່າຢູ່ເນາະ, ຢູ່ທາງພຸ້ນ ກ້າ ມາທາງນີ້ກໍຖ້າ ນີ້ຍັງໜ້ອຍດຽວ. ມີສອງຄົນສາມຄົນເນາະ ຜູ້ສາວ. ທາງພຸ້ນກໍມີຄົນດຳນາເຂົາເຈົ້າ. ສະບາຍດີເນາະທຸກຄົນ, ມື້ນີ້ເຮົາຂຶ້ນຕອນທ່ຽງແລ້ວເນາະ, ຕອນ 12 ໂມງກາງເວັນນີ້ແຫຼະເນາະ, ອອກງ່າຍກ່ອນ. ຫາກໍຂຶ້ນນີ້ເນາະ, ກຳລັງແລ້ວໄຮ່ນີ້ເນາະ. ຕອນນີ້ເຮົາກໍກຳລັງຍ່າງໄປຖຽງເນາະ, ຖຽງກໍຢູ່ພຸ້ນ ໄປ. ຄົນສ່ຳນີ້ດຳໃນມື້ນີ້ໄດ້ສາມໄຮ່ເນາະ ຕອນເຊົ້າ. ດຽວໄປເບິ່ງເລີຍ, ນາກໍກວ້າງຢູ່ເນາະ, ບາງຄົນກໍຍັງບໍ່ໄດ້ມາຢູ່ເນາະ. ຂຶ້ນກິນເຂົ້າທ່ຽງ ໂອ້ຍເນາະ, ຢາກເຂົ້າແລ້ວຕອນນີ້. ໜ້າຈະໄດ້ປິດຄລິບສ່ຳນີ້ເນາະ, ເຈີກັນຄລິບໜ້າເນາະທຸກຄົນ. ສະບາຍດີເນາະທຸກຄົນ, ມື້ນີ້ກໍຕອນແລງໆ ເຮົາເລີກຈາກງານດຳນາຮັບຈ້າງເນາະ. ຕອນນີ້ເຮົາກໍກຳລັງມານີ້ ສາວໆ ຕອນນີ້ກໍເຮົາມາແວະຊື້ເຄື່ອງໃນຮ້ານຢູ່ເນາະ. ບໍ່ແມ່ນຂ້ອຍຊື້ດອກ ນີ້ກໍດີ. ທາງເມືອກໍປະມານທາງນີ້ເນາະ ທາງນີ້ກໍໄປທາງນັ້ນ ໄປຫັ້ນເນາະ.